ຈາກທີ່ພວກເຮົາເຄີຍໃຊ້ລົດໄຮບຣິດມານີ້ເນາະ ຖືວ່າດີຫຼາຍ ດີຢູ່ບ່ອນໃດ? ເພາະວ່າສຽງມັນຈະງຽບ ເວລາເຮົາອອກສະຕາດລົດຫັ້ນນະ. ບາງຄັ້ງເນາະ ຄົນຢູ່ຮອບຂ້າງ ຫຼືວ່າຄົນຂີ່ນຳຫັ້ນນະ ເຂົາຈົນງົງວ່າ ເອົາ ລົດໂຕຄືບໍ່ຕິດຈັກ ໄປໄດ້ຈັ່ງໃດເນາະ. ອັນນີ້ແມ່ນຂໍ້ດີຂອງມັນເນາະ ແບບວ່າງຽບ ແລ້ວກໍໂດຍສະເພາະແມ່ນລົດລຸ້ນໃໝ່ນີ້ເນາະ ທີ່ວ່າລະບົບປະສົມປະສານລະຫວ່າງໄຟຟ້າ ມັນກໍທຳງານກັນຢ່າງຄ່ອງໂຕ ບໍ່ຈຳເປັນກັງວົນວ່າ ໂອ້ ຈະຕ້ອງແນວໃດ ເຮົາຈະໃສ່ໂໝດເອໂຄໄວ້ນະ ແລ້ວກໍເຮົາກໍຂັບໄປ ມັນກໍປ່ຽນກັນເອງ. ອິນໂນວາຄັນນີ້ເປັນລົດໄຮບຣິດເນາະ ເຊິ່ງມີເຄື່ອງຈັກ 2.0 ຖືວ່າເປັນລົດທີ່ປະຢັດນ້ຳມັນຫຼາຍ ຄວາມສະດວກສະບາຍ ຄືສາມາດພັບບ່ອນນັ່ງກໍໄດ້ ໃສ່ເຄື່ອງຂອງກໍໄດ້ຫຼາຍ ຟີເຈີໃນລົດນີ້ກໍແມ່ນ ໂອ້ ຫຼາຍ ຖືວ່າຄົບຖ້ວນເນາະ. ໃນພາຍພາກໜ້າ ຖ້າຫາກວ່າເຮົາຢາກຂາຍ ຫຼືຢາກປ່ຽນລົດເນາະ ກໍສາມາດຂາຍໄດ້ໃນລາຄາທີ່ບໍ່ຕົກຕ່ຳຫຼາຍ. ອັນອື່ນໆກໍຍົກຕົວຢ່າງວ່າ ຕັ່ງຊີ້ເນາະ ເຮົາພັບຕັ່ງທີສາມ ແລ້ວກໍຕັ່ງທີສອງ ມັນກວ້າງຂວາງຫຼາຍນະ ແບບວ່າໄປກັບຄອບຄົວ ແບບວ່າມັນກໍມີຕັ່ງກັບຕັນຊິດຈັ່ງຊີ້ນະເນາະ ແບບນອນໄປສະບາຍໄປເນາະ. ລະບົບເຊື່ອມຕໍ່ແບບເອັນເຕີເທນເມັນບໍ ອີ່ສັງ ຫຼືວ່າອິນເຕີເນັດຫັ້ນນະ ມັນກໍວ່າໂອໂຕ້ຄາເຟເນາະ ຖືວ່າດີ ຍອດຍິ່ງຫຼາຍ ໂຕນີ້ເນາະ. ໂຕໂຍຕ້າໄຮບຣິດ.